ໂອ້ ແລ້ວເຮັດຫຍັງກໍ ຊອກຫາບ້ານ ແລ້ວກໍເສັ້ນທາງແມ່ນ້ຳ ຫາບ້ານເສັ້ນທາງແມ່ນ້ຳ. ເອົາໃຫ້ເປີດຂໍ້ມູນ ສີ່ຂໍ້ມູນມາເນາະ ຂໍ້ມູນເລກ ຂໍ້ມູນລິເວີ ແລ້ວກໍຂໍ້ມູນສອງ. ເມືອງນາຊາຍທອງ ຊຳເໜືອ ເມືອງນາຊາຍທອງ ຊຳເໜືອເນາະ ເອົານອກໆ ຫັ້ນແຫຼະ ນາຊາຍທອງ ອັນນີ້ມັນຢູ່ໃກ້ໆ ຍັງເຫັນຢູ່ ນະ ອາຈານນະ ເອົາໄກ່ຊຳເໜືອ ເຟືອງ ເຟືອງ. ດຽວນີ້ເຮົາຂຽນໂຕ X ໂຕ A ໂຕ M ຊື່ໆ ນີ້ ຄລິກແລ້ວມັນກໍຊິອອກມາແລ້ວ ແມ່ນບໍ່ນີ້? ເຮົາດຶງລາກອອກມາ ຄັນເຮົາຢາກເຫັນແຜນທີ່ ດຶງລາກອອກມານີ້ ຕົວນີ້ດຶງລາກອອກມາທາງຂ້າງ ມັນຈະສຳຄັນນີ້ ເຮົາກໍມາລອງຄລິກໃສ່ເບິ່ງຊຳເໜືອ ເຫັນບໍ່? ມັນມີສອງອັນ ທັງທີ່ເປັນອັນນ່າ ຟິວອັງກິດກັບຟິວອັນນີ້ນີ້ ມີບໍ່? ພວກເຈົ້າເຫັນສອງອັນນີ້ບໍ່? ເຫັນອັນດຽວ ເຫັນອັນດຽວເນາະ ອັນດຽວກໍເຫັນອັນດຽວ ເອົາ ມີຮອດຊຳເໜືອຊຳໃຕ້ ເຫັນບໍ່? ຊຳເໜືອຊຳໃຕ້ ມັນຈະອອກມາຂຽນແບບນີ້ເນາະ ເຫັນແຕ່ຊຳເໜືອກັບຊຳໃຕ້ ເຫັນບໍ່? ຂ້າງຫຼັງເຫັນບໍ່? ເຫັນ ເລືອກເອົາ ເລືອກເອົາເນາະ ເອົາຊຳເໜືອ ຊູມເຂົ້າໄປ ຄລິກເອົາໂຕຟິວອັງກິດນີ້ເດີ ເປັນຟິວພາສາອັງກິດນີ້ເນາະ ຄລິກຂວາມືໃສ່ເລືອກ select ມານະ ຊິຖາມໄດ້ select ແບບໃດ ເຮົາຮຽນເປັນອາທິດສຸດທ້າຍແລ້ວ ຊິຖາມວ່າ select ແບບໃດນີ້ ຍອມແລ້ວໄດ໋ ໄດ້ບໍ່? ປິດອອກໄປຕົວນີ້. ຈາກນັ້ນໃຫ້ຄລິກຂວາມືໃສ່ແອດມິນ 2 ເນາະ ຄລິກຂວາມືໃສ່ແອດມິນ 2 ໃນກໍລະນີນີ້ແມ່ນເຮົາຊິເຊບມ້ຽນເນາະ ເຮົາຊິເຊບມ້ຽນ ເຮົາຊິເຊບເປັນໄຟລ໌ ເປັນໂຟນເດີມ້ຽນ ສຳລັບເຮົາເຊບແຜນທີ່ສຳລັບເມືອງຊຳເໜືອ ຄລິກຂວາມືໃສ່ແອດມິນ 2 ຄລິກແລ້ວບໍ່? ຂ້າງຫຼັງຄລິກແລ້ວບໍ່? ຢ່າວ່າໄປ ບໍ່ເຮັດອີກ. ບໍ່ເຮັດແລ້ວກໍແລ້ວແຫຼະເນາະ ຄລິກຂວາມືແອດມິນ 2 ເລືອກ data export data ອອກໄປ ເຫັນບໍ່? ຄລິກໃສ່ ແລ້ວຫຼັງຈາກນັ້ນເນາະ ມັນຊິມີໜ້າຕ່າງ export data ໃຫ້ຄລິກກຸ່ມໂຟນເດີນີ້ນະ ແລ້ວມາເລືອກຕົວນີ້ເປັນຊ່ອງ C ເນາະ ເປັນຊ່ອງ C ນີ້ນະ ຊ່ອງ C ນີ້ນະ ເບິ່ງດີໆ ເບິ່ງຕົວລູກອິນນີ້ນະ ໃຫ້ເລືອກເປັນຊ່ອງ C ເລືອກເປັນຊ່ອງ C ເຫັນບໍ່? ແລ້ວຫຼັງຈາກນັ້ນໃຫ້ສ້າງໂຟນເດີ ຄລິກໃສ່ປຸ່ມ new folder ນີ້ນະ ເຫັນບໍ່? ຄລິກໃສ່ນີ້ເນາະ ມັນຈະອອກມາເປັນ new folder ແລ້ວກໍຂຽນ FN ເນາະ ເອົາ ຂຽນໃສ່ໂຟນເດີນີ້ເປັນ SN ເນາະ ຕົວຢ່າງຄື SN ຫຍໍ້ມາຈາກຊຳເໜືອ ເອົາ ພິມໃສ່ແລ້ວຄລິກອອກເນາະ ຄລິກບ່ອນໃດກໍໄດ້ ຄລິກອອກທາງນອກ ແລ້ວຈາກນັ້ນໃຫ້ດັບເບິນຄລິກໃສ່ໂຟນເດີນີ້ເນາະ ສັງເກດເຫັນບໍ່? ເຫັນບໍ່ ເຫັນບໍ່ ໂຟນເດີ SN ນະ ຈັດມາຮອດປີນີ້ແລ້ວ ແລ້ວບາດນີ້ນະ ແລ້ວພິມໃສ່ຢູ່ໃນນີ້ເນາະ ພິມໃສ່ເນາະ ຂຽນອັນໃດຊຳເໜືອເມື່ອກີ້ນີ້ ໄດ້ບໍ່? ຫຼືວ່າຂຽນພາສາລາວກໍໄດ້ເນາະ ຢູ່ນີ້ເນາະ ເມືອງຊຳເໜືອອັນນີ້ກໍໄດ້ເນາະ. ໂອເຄ ຽນເມືອງຊຳເໜືອໃສ່ ຊ່ອງເນມນີ້ນະ. ເຮັດໄປຕາມເນາະ ເຮັດໄປກ່ອນ ແ ລ້ວກໍ ຈາກນັ້ນກໍກົດປຸ່ມເຊບ ກົດປຸ່ມເຊບເນາະ ແລ້ວກົດປຸ່ມໂອເຄ ກົດປຸ່ມໂອເຄເນາະ. ຈາກນັ້ນມັນຊິຖາມເຢສບໍ່ ໃຫ້ຕອບເຢສເນາະ ເພີ່ມເຂົ້າມານີ້ບໍ່. ຈາກນັ້ນກໍກົດອອກໄປ ໂຕແອດມິນ 2 ນີ້ກົດອອກໄປ ເຮົາຊິໄດ້ເມືອງຊຳເໜືອຂຶ້ນມາແນວນີ້ເນາະ ໄປຕັດເອົາບ້ານຢູ່ໃນບໍລິເວນເມືອງຊຳເໜືອນີ້ນະ. ເດ້ ຊຳເໜືອນີ້ ໄປຕັດເອົາບ້ານຢູ່ໃນບໍລິເວນເມືອງຊຳເໜືອນີ້ ບໍ່ຄືກັນ ເບິ່ງດີໆເດີ ຄືກັນ ຄືກັນ ໃຫ້ເຂົ້າໄປ ແຕ່ວ່າຮູບແບບ ເມນູ Geoprocessing ນີ້ນະ ຄລິກເຂົ້າໄປ. ຈາກນັ້ນແລ້ວມາຄລິກໃສ່ປຸ່ມ ມາຄລິກໃສ່ລາຍການຄລິບເນາະ ຄຳສັ່ງຄລິບນີ້ນະ. ອັດປະຕູນະ ກໍຄລິກໃສ່ຄລິບເນາະ. ຈາກນັ້ນຊິໄດ້ໜ້າຕ່າງຄລິບອອກມາ ໄດ້ບໍ່? ແລ້ວຫ້ອງທີໜຶ່ງໃຫ້ເລືອກເປັນວິເລຈເນາະ ເປັນຂໍ້ມູນບ້ານເປັນວິເລຈເນາະ. ຫ້ອງທີໜຶ່ງເລືອກເປັນວິເລຈ ຫ້ອງທີສອງເລືອກເປັນເມືອງຊຳເໜືອ ຫ້ອງທີສອງເລືອກເປັນເມືອງຊຳເໜືອ. ຫ້ອງທີສາມໄປເຊບໃສ່ໂຟນເດີ ເຂົ້າໄປຊ່ອງ C ເນາະ ແລ້ວໄປເລືອກເອົາໂຟນເດີ SN ຕົວເຮົາສ້າງເມື່ອກີ້ນີ້ເນາະ. ແລ້ວຫ້ອງເນມນີ້ມາຂຽນຊື່ໃສ່ຈຸດທີ່ຕັ້ງບ້ານເນາະ. ຈຸດທີ່ຕັ້ງບ້ານ ໄດ້ບໍ່? ໄດ້ບໍ່? ພວກເລື່ອງມາເຮັດແບບນີ້ ກໍລະນີບາງເທື່ອເນາະ ບາງເທື່ອເຮົາຂຽນນັ້ນເປັນພາສາລາວມັນກໍບໍ່ອອກເດີ. ບາງເທື່ອເຮົາໃສ່ເປັນພາສາອັງກິດກໍອອກ ບາງເທື່ອໃສ່ພາສາລາວກໍອອກ ມັນເປັນບາງຄັ້ງຄາວເນາະ ເພາະວ່າພາສາລາວມັນບໍ່ອ່ານເນາະ. ແລ້ວບັດນີ້ກໍ ບາງເທື່ອມັນກໍຄ້າງ ຄືວ່າແລ້ວ ແລ້ວຕໍ່ໄປບັດນີ້ເນາະ ຕໍ່ໄປໄປຕັດເອົາເສັ້ນທາງບັດນີ້ເນາະ ເສັ້ນທາງກໍໄປເລືອກເອົາໂລດໄປ ໂລດ ຕົວທີສອງກໍເປັນເມືອງຊຳເໜືອຄືເກົ່າເນາະ ຕົວທີສາມກໍໄປຂຽນໃສ່ເສັ້ນທາງເນາະ. ງໃສ່ ແລ້ວກໍເຊບ. ໄດ້ບໍ່? ຫ້ອງທີໜຶ່ງເລືອກເປັນໂລດ, ຫ້ອງທີສອງເມືອງຊຳເໜືອ, ຫ້ອງທີສາມແລ້ວກໍຂຽນຊື່ເປັນເສັ້ນທາງ ແລ້ວກໍກົດປຸ່ມໂອເຄເນາະ, ກົດປຸ່ມໂອເຄ. ຈາກນັ້ນເຮົາຊິໄດ້ເສັ້ນທາງຂຶ້ນມາເນາະ. ຕໍ່ໄປກໍໄປຕັດເອົາແມ່ນ້ຳ, ໄປຕັດເອົາແມ່ນ້ຳ ໄປເຂົ້າໄປຄືເກົ່າເນາະ, ເຂົ້າໄປເມນູຈີໂອ ແລ້ວໄປເລືອກຄລິບຄືເກົ່າ. ແລ້ວຫ້ອງທີໜຶ່ງກໍໄປເລືອກຣິເວີ, ຫ້ອງທີໜຶ່ງໄປເລືອກຣິເວີ. ຫ້ອງທີສອງເລືອກເປັນເມືອງຊຳເໜືອ, ຫ້ອງທີສາມກໍໄປຂຽນຊື່ເປັນແມ່ນ້ຳ, ຂຽນຊື່ເປັນແມ່ນ້ຳໃສ່, ກົດປຸ່ມເຊບເນາະ, ກົດປຸ່ມເຊບ ແລ້ວກໍກົດປຸ່ມໂອເຄ, ກົດປຸ່ມໂອເຄ ແລ້ວເຮົາກໍຊິໄດ້ແມ່ນ້ຳຂຶ້ນມານີ້. ຫຼັງຈາກນັ້ນໃຫ້ຈັດເອົາ ຫຼືວ່າຈັດລຽງຂໍ້ມູນໃໝ່ເນາະ, ຈັດລຽງຂໍ້ມູນໃໝ່ ໃຫ້ມັນເປັນຈຸດທີ່ຕັ້ງບ້ານຢູ່ເທິງສຸດ, ໂຕທີສອງແມ່ນເສັ້ນທາງ, ໂຕທີສາມແມ່ນ້ຳ, ໂຕທີສີ່ຈຶ່ງແມ່ນເມືອງ. ໄດ້ບໍ່? ມັນຈະອອກມາແລ້ວຢູ່ນີ້, ເຮົາກໍມາແປງຟອນຢູ່ທາງລຸ່ມນີ້ເນາະ, ເປັນຟອນໄຊເສດຖາໂອທີ. ໄຊເສດຖາໂອທີເນາະ, ໃສ່ໄຊເສດຖາໂອທີ, ດຶງລາກມາຢູ່ແຖວກາງຂອງກອບແຜນທີ່ເນາະ, ຊື່ເນາະ, ໃຫ້ມັນຢູ່ກອບ ກາງກອບແຜນທີ່ເນາະ. ເຫັນບໍ່? ແຜນທີ່ເມືອງຊຳເໜືອ. ຂະໜາດຂອງຟອນເນາະ ໃສ່ 36 ນີ້ 36. ການປະກອບແຜນທີ່ ຊື່ແຜນທີ່ກໍວ່າໃຫຍ່ເກີນໄປ ແມ່ນບໍ່? ຮູບສັນຍະລັກແຜນທີ່ກໍວ່າມັນໃຫຍ່ ບໍ່ໃຫ້ມັນນ້ອຍເກີນໄປ. ຖ້າມັນໃຫຍ່ມັນນ້ອຍເກີນໄປ ມັນກະບໍ່ສົມສ່ວນກັນ. ເອົາຕົວຢ່າງຄືຄົນເຮົາເນາະ, ລີເຈນເນາະ, ລີເຈນແມ່ນສັນຍະລັກເນາະ, ສັນຍະລັກແຜນທີ່. ຄລິກໃສ່ລີເຈນເນາະ, ໃສ່ອິນເສີດ ແລ້ວກໍມາເລືອກຄຳສັ່ງລີເຈນ. ຄລິກໃສ່ລີເຈນນີ້ ເຫັນບໍ່? ຢູ່ໃນນີ້ ສັງເກດເບິ່ງຢູ່ເບື້ອງຂວາມື ໃຫ້ມີຈຸດທີ່ຕັ້ງບ້ານຢູ່ເທິງເດີ, ສັງເກດເບິ່ງດີໆ. ເສັ້ນທາງຢູ່ທີສອງ, ແມ່ນ້ຳຢູ່ທີສາມ ແລ້ວກໍເມືອງຊຳເໜືອຢູ່ທີສີ່ ຕາມລຳດັບເນາະ, ຕາມລຳດັບ. ໄດ້ບໍ່? ຄລິກປຸ່ມເນັກບາດໜຶ່ງ, ຄລິກປຸ່ມເນັກບາດໜຶ່ງ. ແລ້ວຢູ່ໃນຫ້ອງນີ້ບາດນີ້ເນາະ, ຫ້ອງລີເຈນໄທໂຕນີ້ນະ ໃຫ້ພິມໃສ່ສັນຍະລັກແຜນທີ່, ສັນຍະລັກແຜນທີ່ເນາະ, ສັນຍະລັກແຜນທີ່ ເຫັນບໍ່? ພິມໃສ່ແລ້ວບໍ່? ມາ ຫາຍກະເຮັດໃໝ່ ນີ້ມັນຊິຫາຍ ຢູ່ໆກະຫາຍ ນີ້ມັນຊິຫາຍ ມັນຊິຫາຍໄປໃສ? ຢູ່ໆ ສັງເກດເບິ່ງດີໆເນາະ. ເຮົາໄປປັບແຕ່ງກ່ອນເນາະ, ປັບແຕ່ງເມືອງນີ້ກ່ອນ, ເມືອງຊຳເໜືອນີ້ນະ, ປັບແຕ່ງຈັ່ງໃດ? ເຮົາໄປປັບແຕ່ງ ຄລິກໃສ່ກ່ອງສັນຍະລັກສີນີ້ເນາະ, ເຫັນບໍ່? ຄລິກໃສ່ກ່ອງສັນຍະລັກສີ ຈາກນັ້ນມັນຊິເປີດຕົວນີ້ຂຶ້ນມາເນາະ. ຕົວຢ່າງຄືເຮົາໄປໃສ່ສີກຣີນນີ້ເນາະ, ໄປເລືອກສີກຣີນນີ້. ມັນມີສອງກຣີນເດີ, ໃຫ້ເລືອກເປັນກຣີນອ່ອນນີ້ເນາະ, ຕົວຢ່າງ. ແລ້ວຄລິກໃສ່ປຸ່ມອີດິດຊິມໂບນ, ເຮົາຊິໄປແປງເສັ້ນຊາຍແດນເນາະນີ້ເນາະ, ຄລິກໃສ່ປຸ່ມອີດິດຊິມໂບນ. ເຫັນບໍ່? ຈາກ າກນັ້ນມັນຊິເປີດໜ້າຕ່າງໂຕນີ້ຂຶ້ນມາໃນນີ້ເນາະ. ເບິ່ງດີໆໄດ໋ ເຫັນບໍ່? ໄດ້ບໍ່? ໄດ້. ຄລິກໃສ່ປຸ່ມໂຕນີ້ເນາະ ເອົາລາຍເນາະ ມັນຂຽນເອົາລາຍ ຄລິກໃສ່ປຸ່ມເອົາລາຍ ມັນຊິເປີດໜ້າຕ່າງ Symbol Selector ໂຕນີ້ຂຶ້ນມາ ແລ້ວມາເລືອກເອົາໂຕນີ້ເນາະ ເລືອກເສັ້ນໂຕນີ້ ເລືອກເອົາເປັນເສັ້ນ ມັນຂຽນ Boundary Straight ນີ້ເນາະ Boundary Straight ນີ້ ເລືອກເອົາໂຕນີ້ ໄດ້ບໍ່? ຈາກນັ້ນລົດຂະໜາດມາເປັນ 3 ລົດຂະໜາດ ວິດນີ້ນະເປັນ 3 ເຫັນບໍ່? ຄລິກປຸ່ມໂອເຄ ຄລິກປຸ່ມໂອເຄເນາະ ຄລິກປຸ່ມໂອເຄເນາະ ແລ້ວເຮົາຊິໄດ້ ເຫັນບໍ່? ເສັ້ນຂອບເຂດ ເສັ້ນຊາຍແດນເມືອງ ໄດ້ບໍ່ໂຕນີ້? ຕໍ່ໄປບາດນີ້ເນາະ ຕໍ່ໄປ ໄປປັບແຕ່ງແມ່ນ້ຳບາດນີ້ເນາະ ຄລິກໃສ່ກ່ອງສັນຍະລັກສີຂອງແມ່ນ້ຳ ເຫັນບໍ່? ຈາກນັ້ນໃຫ້ປ່ຽນສີນີ້ເນາະ Color Fill ນີ້ນະ Color Fill ນີ້ ຄລິກໃສ່ກ່ອງສີນີ້ເນາະ ໃຫ້ເລືອກເປັນສີຟ້າ ໂຕທີສາມນີ້ເນາະ ໂຕທີສາມ ນັບແຕ່ໜຶ່ງ ສອງ ສາມ ໂຕທີສາມນີ້ ສັງເກດເບິ່ງດີໆ ເຫັນບໍ່? ບ່ອນເມົາສ໌ນີ້ ສັງເກດເບິ່ງດີໆ ເຫັນບໍ່? ຄລິກໂຕສີຟ້ານີ້ເນາະ ປັບຂະໜາດໃຫ້ເປັນໜຶ່ງ ໃຫ້ເປັນໜຶ່ງ ແລ້ວເອົາ Line Color ຄລິກໃສ່ ແລ້ວກໍມາເລືອກສີຟ້າໂຕດຽວກັນເນາະ ໃຫ້ເປັນສີຟ້າຄືກັນ ລະຫວ່າງຫ້ອງ Fill Color ກັບເອົາ Line Color ນີ້ນະ ເປັນສີຟ້າໂຕດຽວກັນ ໃນຂະໜາດຂອງມັນເລືອກເປັນໜຶ່ງເນາະ. ໄດ້ບໍ່? ແລ້ວຄລິກໂອເຄເນາະ ຄລິກໂອເຄ ເຮົາຊິໄດ້ແມ່ນ້ຳເນາະ ເຫັນແມ່ນ້ຳ. ຕໍ່ໄປໄປປັບເສັ້ນທາງເນາະ ເສັ້ນທາງ ເສັ້ນທາງເປັນສີແດງເນາະ ປ່ຽນເປັນສີແດງ. ໃສ່ໂຕທີສາມຄືກັນເນາະ ມາເລດນີ້ເນາະ ເລືອກເປັນສີມາເລດນີ້ ສັງເກດບໍ່ ເຫັນບໍ່? ສີມາເລດນີ້ ຄລິກໃສ່ນີ້ແຫຼະ ໂອເຄ ເອົາເປັນເສັ້ນທາງ. ຕໍ່ໄປບາດນີ້ເນາະ ຕໍ່ໄປນີ້ກໍໄປປັບຈຸດທີ່ຕັ້ງບ້ານ. ຄລິກໃສ່ປຸ່ມສັນຍະລັກຈຸດທີ່ຕັ້ງບ້ານ ແລ້ວໄປເລືອກເອົາບາດນີ້ເນາະ ຕົວຢ່າງເຮົາເລືອກເອົາໂຕນີ້ເນາະ ແລ້ວປັບຂະໜາດຂອງມັນລົດລົງມາເຫຼືອ 12 ເນາະ ເອົາຕົວຢ່າງຄືໃສ່ 12 ໃສ່ຂະໜາດ 12 ແລ້ວເອົາໂຕໜຶ່ງນີ້ເດີ ແລ້ວຄລິກໂອເຄເນາະ. ຖ້າມັນໃຫຍ່ໂພດເນາະ ມັນກໍບໍ່ໃຫຍ່ດອກ ເຮົາຊູມເຂົ້າມາ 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 ມັນກໍບໍ່ໃຫຍ່ເນາະ ຊູມເຂົ້າມາ ແລ້ວໄປໃສ່ຊື່ບາດນີ້ເນາະ ໃສ່ຊື່ບ້ານ ຄລິກຂວາມືໃສ່ມຸມທີ່ຕັ້ງບ້ານ ແລ້ວໄປເລືອກ Property ເລືອກ Property ຄລິກຂວາມືໃສ່ຈຸດທີ່ຕັ້ງບ້ານ ແລ້ວເລືອກ Property ເນາະ ແລ້ວຄລິກໃສ່ແທັບໂຕນີ້ເນາະ ອັນນີ້ນະ ເຫັນບໍ່? ມວນີ້ ແລ້ວມາຄລິກໃສ່ຕົວນີ້ ກ່ອງສີ່ຫຼ່ຽມນ້ອຍໆນີ້ ຄລິກໝາຍໜຶ່ງໃສ່ກ່ອງສີ່ຫຼ່ຽມນ້ອຍໆນີ້ ເຫັນບໍ່? ແລ້ວມາເລືອກເປັນອິງເນມເນາະ ໄປໃສ່ຊື່ເປັນພາສາອັງກິດ ແລ້ວມາປັບຕົວນີ້ເປັນ 12 ປັບຟອນນີ້ເນາະ ເປັນ 12 ແລ້ວຄລິກໂອເຄ. ໂອເຄ ເຫັນບໍ່? ຈາກນັ້ນເຮົາກໍຊິໄດ້ຊື່ແຕ່ລະບ້ານອອກມາແນວນີ້ເນາະ. ເຮົາສາມາດຊູມເຂົ້າໄປໃກ້ໆກໍໄດ້ເນາະ. ຄັນເຮົາຢາກໃຫ້ຊື່ຂອງມັນຄ້າງໄວ້ ບໍ່ໃຫ້ມັນໃຫຍ່ຂຶ້ນ ບໍ່ໃຫ້ມັນໃຫຍ່ລົງເນາະ ຕົວຢ່າງຄືຈຸດທີ່ຕັ້ງບ້ານຫຍັງຕ່າງໆ ເຮົາປັບເຂົ້າມາສ່ຳນີ້ແລ້ວ ໃຫ້ຄລິກຂວາມືໃສ່ເລເຢີ ຄລິກຂວາມືໃສ່ເລເຢີ ແລ້ວມາເລືອກ Reference Scale ນີ້ເນາະ Reference Scale ແລ້ວມາຄລິກໃສ່ Set Reference Scale ນີ້ເນາະ ຄລິກໃສ່ຄຳສັ່ງ Set Reference Scale ນີ້ເນາະ ຄລິກໃສ່ນີ້ ແລ້ວບາດນີ້ເນາະ ມັນຊິລັອກໄວ້ບາດນີ້ເນາະ. ເຫັນບໍ່? ມັນຊິລັອກໄວ້ແນວນີ້ເນາະ. ໝາຍຄວາມວ່າເຮົາຈົນຊູມເຂົ້າມາພີ້ແລ້ວ ເຮົາຈັ່ງຊິເຫັນ ເຫັນວ່າມັນໃຫຍ່ຂຶ້ນເນາະ ຊູມສ່ຳເຮົາອັນນີ້ພີ້ແລ້ວເນາະ. ສ່ຳນີ້ເຮົາຈຶ່ງຊິອ່ານອອກເນາະ. ແຕ່ວ່າຕໍ່ໄປບາດນີ້ໄປປະກອບແຜນທີ່ບາດນີ້ເນາະ ໄປປະກອບແຜນທີ່ ໃຫ້ເຂົ້າໄປເມນູວິວ ແລ້ວໄປເລືອກເລເອົາ ບໍ່ ຈາກນັ້ນເຮົາຊິໄດ້ນີ້ເນາະ ສັງເກດເຫັນບໍ່? ໄດ້ບໍ່? ຕົວຢ່າງ ບາດນີ້ແຜນທີ່ຂອງເຮົາ ມັນບໍ່ແມ່ນເປັນແຜນທີ່ທາງລວງຕັ້ງເນາະ ດຽວນີ້ນະ ສັງເກດເບິ່ງດີໆ ວ່າມັນເປັນລວງນອນ ສະນັ້ນເຮົາໄປປ່ຽນ ໄປປ່ຽນ ແລ້ວໄປຄລິກໃສ່ຕົວນີ້ ປ່ຽນກອບແຜນທີ່ເນາະ ອັນນີ້ເປັນກອບແຜນທີ່ ໄປຄລິກໃສ່ປຸ່ມ Change Layout ນີ້ເນາະ ແລ້ວມັນຊິອອກມາ ແລ້ວໃຫ້ມາເລືອກເປັນ Landscape ນີ້ເນາະ. Landscape ນະ ດຽວນີ້ຂະໜາດຂອງກອບມັນແຕ່ລະອັນບໍ່ໄດ້ຄືກັນເດີ. ກອບຕົວທຳອິດນີ້ 9 ຄູນ 12 ນິ້ວເນາະ. ກອບຮູບຂອງເຈົ້າຊິເອົາກອບໃຫຍ່ສ່ຳໃດ? ເອົາກອບໃຫຍ່ຫຼືເອົາກອບນ້ອຍ? ເອົາ ສົມມຸດວ່າພວກເຈົ້າໄປຖ່າຍຮູບຢູ່ ເຈົ້າອະນຸວົງ ເຈົ້າອະນຸວົງ ພວກເຈົ້າຊິເອົານ້ອຍໆແນວນີ້ບໍ່ ຫຼືຊິເອົາໃຫຍ່ໆແນວນີ້? ປານກາງ ປານກາງກໍຢູ່ແຖວນີ້ແຫຼະເນາະ. ເອົາ ແຖວນີ້ເນາະ 18 ຄູນ 24 ປານກາງຢູ່ນີ້ 18 ຄູນ 24 ນິ້ວເນາະ. ຄັນຜູ້ໃດມັກໃຫຍ່ສຸດກໍພີ້ແຫຼະ ເລືອກຕົວພີ້ແຫຼະ 36 ຄູນ 48 ນິ້ວນີ້ເນາະ ໃຫຍ່ສຸດແຫຼະ. ແຕ່ວ່າຄັນເຮົາໄປເອົາໃຫຍ່ ເຮົາກໍຕ້ອງໄດ້ປັບປ່ຽນສັນຍະລັກໃໝ່ໄດ໋. ເອົາ ຕົວຢ່າງເນາະ 18 ຄູນ 24 ນິ້ວ ຄລິກໃສ່ປຸ່ມ Finish ເຮົາຊິໄດ້ແຜນທີ່ອອກມາແບບນີ້ເນາະ ເຫັນບໍ່? ຊັ້ນຢູ່ໃນຂະນະນີ້ ເຮົາສາມາດໄປປົດລັອກຕົວນີ້ໄດ້ເນາະ ຄລິກຂວາມືໃສ່ເລືອກປົດລັອກ Reference Scale ນະ Clear Reference Scale ອອກໄປເນາະ. ມັນຊິ ຊື່ກຸ່ມຫຍັງຕ່າງໆນະ ມັນຈະອອກໄປເນາະ. ມາດຕາສ່ວນບາດນີ້ເນາະ ມາດຕາສ່ວນແຜນທີ່ 1 ສ່ວນ 250,000 1 ສ່ວນ 250,000 1 ສ່ວນ 200,000 ເອົາ 1 ສ່ວນ 200,000 ໃສ່ມາດຕາສ່ວນ 1 ສ່ວນ 200,000. ແລ້ວຄລິກໃສ່ປຸ່ມຮູບມືນີ້ເນາະ ຮູບມືຢູ່ເຄື່ອງມື ແລ້ວມາເລື່ອນໂຕແຜນທີ່ໃຫ້ຢູ່ກາງເນາະ ກາງຂອບເນາະ. ບໍ່ຕ້ອງເອົາມັນຊິດຊ້າຍຊິດຂວາ ຫຼືເທິງຫຼືລຸ່ມ ເອົາມາຢູ່ກາງຂອບແຜນທີ່. ເຫັນບໍ່? ມັນຢູ່ກາງຂອບແຜນທີ່. ໄດ້ບໍ່? ຫຼັງຈາກເຮົາຄລິກຮູບມືໂຕນີ້ແລ້ວ ເຮົາກໍມາຄລິກໃສ່ປຸ່ມລູກສອນສີດຳ ເພື່ອບໍ່ໃຫ້ມັນຍ້າຍເນາະ ເພື່ອບໍ່ໃຫ້ຍ້າຍໄດ້. ສົມມຸດວ່າເຮົາຍ້າຍໄປຢູ່ກາງແລ້ວ ແລ້ວເຮົາກໍໄປຄລິກໃສ່ນີ້ເນາະ ຫຼືວ່າມາຄລິກໃສ່ຮູບມືຢູ່ໃນເຄື່ອງມືເລເອົານີ້ນະ. ໝາຍຄວາມວ່າດຽວນີ້ມັນກໍບໍ່ຍ້າຍເນາະ ເຮົາຊິຄລິກໄປໃສມັນກໍບໍ່ຍ້າຍ ມັນກໍມີແຕ່ຍ້າຍໄປທາງຂອບທາງນີ້ ມັນຈະບໍ່ຍ້າຍອອກຈາກຂອບ. ຕໍ່ໄປ ຫຼັງຈາກເຮົາປ່ຽນກອບແຜນທີ່ແລ້ວ ເຮົາໄປປະກອບໃສ່ ອົງປະກອບແຜນທີ່ມີຫຍັງແດ່? ສັນຍະລັກ ມີຊື່ແຜນທີ່ ທິດເໜືອທິດໃຕ້ ມີສັນຍະລັກແມ່ນບໍ່? ມີ ເສັ້ນຂະໜານ ມີຫຍັງ? ເສັ້ນແບ່ງ ເສັ້ນຂະໜານ ມີອັດຕາສ່ວນ ມີ ເສັ້ນແບ່ງ ເສັ້ນຂະໜານ ມີຫຍັງອີກ? ມີແຫຼ່ງທີ່ມາ ຫຼືວ່າມີຮູບໂລໂກ້ບໍ ຫຼືວ່າມີຫຍັງແລ້ວແຕ່ ເຮົາຈະໃສ່ຫຍັງກໍໄດ້ ເຮົາຈະໃສ່ໂລໂກ້ຄະນະປ່າໄມ້ກໍໄດ້ ເຮົາຈະໃສ່ຮູບເຮົາເອງໃສ່ກໍໄດ້ ຫຼືເຮົາຈະໃສ່ຫຍັງກໍໄດ້ເນາະ ກໍມີເນາະ. ຕົວຢ່າງເຮົາອິນເສີດເຂົ້າໄປນີ້ ເຫັນບໍ່ ມັນມີພິກເຈີ ກໍເຮົາສາມາດໃສ່ຮູບ ຫຼືວ່າໃສ່ໂລໂກ້ຫຍັງຕ່າງໆກໍໄດ້ເນາະ ຫຼືອອບເຈັກຈັ່ງຊີ້ເນາະ ເຮົາຈະໃສ່ຫຍັງກໍໄດ້ ວັດຖຸອື່ນ ສິ່ງທີ່ເຮົາຕ້ອງການຈະໃສ່ ອົງປະກອບແຜນທີ່ມັນກໍມີຫຼາຍ ແຕ່ທີ່ສຳຄັນທີ່ສຸດເນາະ ໜຶ່ງ ລີເຈນເນາະ ທິດເໜືອ ສະເກວບານີ້ນະ ເສັ້ນແບ່ງເສັ້ນຂະໜານ ເຮົາຂາດບໍ່ໄດ້ເນາະ ໃນອົງປະກອບຂອງອັດຕາສ່ວນ. ເອົາ ຕໍ່ໄປເຮົາໄປໃສ່ຊື່ແຜນທີ່ ຄລິກເຂົ້າໄປອິນເສີດ ແລ້ວເລືອກຄຳສັ່ງໄທໂທ້ ເຫັນບໍ່? ຄລິກໃສ່ ຈາກນັ້ນມັນຊິເປີດໜ້າຕ່າງອິນເສີດໄທໂທ້ຂຶ້ນມາ ແລ້ວກໍຂຽນໃສ່ເນາະ ແຜນທີ່ ແຜນທີ່ເມືອງແມ່ນບໍ່? ເມືອງຊຳເໜືອ. ຄັນເຮົາເຮັດແຜນທີ່ບ້ານ ເຮົາກໍຂຽນຊື່ແຜນທີ່ບ້ານໃສ່ເນາະ ແຕ່ວ່າຈຸດບ້ານເຮົາຕ້ອງເຮັດໃຫ້ມັນສະແດງຕ່າງ. ໂອ້ ຈະໄດ້ເບິ່ງແດ່ ຂຽນໃສ່ແຜນທີ່ເມືອງຊຳເໜືອ. ອາຈານເບິ່ງ ບອກອາຈານເບິ່ງຈຸດເນາະ. ຖ່າຍຢຸດນີ້ໄດ້ ຖ່າຍ ອັນນີ້ຫ້ອງຫຍັງ? ຖ່າຍຍາວຊິເບິ່ງບໍ່ໄດ້. ຖ່າຍແລ້ວຢຸດນີ້ ຢຸດແລ້ວຖ່າຍໃໝ່. ຫ້ອງໜຶ່ງກັບຫ້ອງສອງຫວາ? ເຂົ້າມາໝົດແລ້ວຕິນີ້. ຕໍ່ໄປ ຄລິກປຸ່ມເນັກຕໍ່ໄປເນາະ ປຸ່ມເນັກຕໍ່ໄປ. ລີເຈນເຟຣມ ມັນບອກວ່າບໍເດີໃສ່ບໍ່? ບໍເດີແມ່ນຫຍັງ? ກອບຂອງສັນຍະລັກແມ່ນໃສ່ບໍ່? ແບັກກຣາວ ສີພື້ນ ດຣອບຊາໂດ ແມ່ນເງົາຂອງກອບແຜນທີ່ໃສ່ບໍ່? ເຮົາບໍ່ໃສ່ເນາະ ໃສ່ຫຼືບໍ່ໃສ່? ເຮົາບໍ່ໃສ່ກໍໄດ້. ຄັນເຮົາຊິໃສ່ກໍໃສ່ ເອົາຕົວຢ່າງເຮົາໃສ່ ເຮົາຊິເລືອກເອົາຂະໜາດໃດ? 0.5 ເອົາຕົວຢ່າງ 0.5. ຣາວດິງແມ່ນຫຍັງ? ແມ່ນມຸມຂອງມັນເນາະ ເຮົາຊິໃສ່ສີ່ຫຼ່ຽມບໍ່ ຫຼືວ່າໃຫ້ມັນກົມບໍ່ ບ່ອນຂອບຂອງມັນ. ເອົາຕົວຢ່າງຄືເຮົາໃສ່ຂະໜາດ 5 ເນາະ 5 ຣາວດິງເນາະ 5 ເປີເຊັນ. ເອົາຄລິກໃສ່ເບິ່ງເນາະ ຣາວດິງນະ 5 ໃສ່ 5 ຂອບບໍເດີໃສ່ 0.5 ຄລິກປຸ່ມເນັກ. ເສັ້ນທາງເຮົາຊິໃສ່ສັນຍະລັກແບບໃດ? ເສັ້ນທາງ ລາຍນີ້ແມ່ນເສັ້ນທາງເນາະ ຄລິກເອົາ. ເຮົາຊິໃສ່ແບບຊອກແຊກໃນນີ້ບໍ່? ຊິແຊກໃນນີ້ບໍ່? ສັນຍະລັກຂອງມັນກໍໃສ່ໃນນີ້ເນາະ. ແມ່ນ້ຳ ເຮົາຊິໃສ່ສັນຍະລັກແນວໃດ? ແມ່ນ້ຳມັນເປັນຂໍ້ມູນ ຂໍ້ມູນຫຍັງ? ຂໍ້ມູນໂປລີກອນ. ເຮົາປ່ຽນເອົາຢູ່ນີ້ ເຮົາຊິໃສ່ແບບນີ້ ວໍເຕີບໍດີ້ ແນວນີ້ກໍໄດ້ເນາະ ແມ່ນ້ຳ. ເມືອງຊຳເໜືອ ເຮົາຊິໃສ່ແບບໃດ? ສັນຍະລັກມັນເປັນຂໍ້ມູນໂປລີກອນ ເຮົາກໍເລືອກເອົາເປັນຕົວນີ້ກໍໄດ້ເນາະ ເຫັນບໍ່? ແລ້ວກໍຄລິກປຸ່ມເນັກ ຕໍ່ໄປຄລິກປຸ່ມຟີນິດ ເຮົາຊິອອກມາແນວນີ້ເນາະ ເຫັນບໍ່? ເຮົາມີກອບມາແລ້ວໄດ໋ ບາດນີ້ ເຫັນບໍ່? ພໍເຮົາໃສ່ກອບແລ້ວ ເຫັນບໍ່ນີ້? ເຮົາກໍປ່ຽນຟອນຢູ່ໃນນີ້ໃຫ້ເປັນຫຍັງ? ໄຊເສດຖາໂອທີ ໄຊເສດຖາໂອທີ ເຫັນບໍ່? ເຮົາ ເຮົາໃຫ້ສັນຍະລັກນັ້ນເນາະ. ຕໍ່ໄປບາດນີ້ເນາະ ເຮົາໄປໃສ່ເຂັມທິດ. ຫຼັງຈາກເຮົາໄດ້ສັນຍະລັກແລ້ວ ໄປໃສ່ເຂັມທິດເນາະ. ເຮົາດຶງຂຶ້ນມາໜ້ອຍໜຶ່ງກໍໄດ້ເນາະ. ໄປໃສ່ເຂັມທິດ ເຂົ້າໄປ insert ແລ້ວກໍໄປເລືອກ North Arrow ນີ້ເນາະ ຄລິກໃສ່. ເຮົາຊິເຫັນເຄື່ອງມືສັນຍະລັກຢູ່ນີ້. ເຮົາຊິເອົາຕົວໃດກໍໄດ້ ເລືອກເອົາຕາມໃຈ. ສົມມຸດເຮົາມັກຕົວນີ້ ເຮົາກໍຄລິກໃສ່ ແລ້ວຄລິກປຸ່ມໂອເຄເນາະ. ຄລິກໂອເຄ ມັນອອກມາຢູ່ກາງນີ້. ເຮົາກໍຈັບມາຊິໃສ່ຂ້າງຊ້າຍຂ້າງຂວາ ຢາກໃສ່ຂ້າງນີ້ກໍໄດ້ເນາະ ຢາກໃສ່ນີ້ກໍໄດ້. ມັນຊິເປັນທິດເໜືອ ທິດຕາເວັນອອກ ທິດຕາເວັນຕົກ ນີ້ເນາະ. ເຫັນບໍ່? ໄດ້ແລ້ວບໍ່? ຕໍ່ໄປບາດນີ້ ເຮົາກໍໄປໃສ່ scale bar ເນາະ. Scale bar ເປັນຫຍັງ? ມາດຕາສ່ວນ ຄລິກ scale bar ນີ້ເນາະ. ເລື່ອນລົງມາ ເລື່ອນລົງມາລຸ່ມສຸດພີ້ແຫຼະ ມາເລືອກເປັນກິໂລແມັດ ເຮົາມັກແບບໃດ? ຕົວຢ່າງຄືເຮົາມັກຢູ່ນີ້ ມັນຊິແຕກຕ່າງກັນເນາະ. ຕົວຢ່າງຄືເຮົາມັກຕົວນີ້ເນາະ ເຮົາກໍຄລິກໃສ່ນີ້ ຄລິກປຸ່ມໂອເຄ ມັນກໍຊິອອກມາເປັນຈັ່ງຊີ້ເນາະ. ມາດຕາສ່ວນຂອງເຮົາ ມາດຕາສ່ວນເທົ່າໃດ? ມາດຕາສ່ວນເທົ່າໃດ? ມາດຕາສ່ວນຂອງເຮົາ ມາດຕາສ່ວນ 1/200,000 ເຫັນບໍ່? 1/200,000 1/200,000 1 ກິໂລແມັດໃນ 1 ຊັງຕີແມັດຢູ່ໃນແຜນທີ່ເທົ່າກັບຈັກກິໂລແມັດຢູ່ພື້ນທີ່ຕົວຈິງ? ໄມ້ວັດແທກອັນມາດຕາສ່ວນມັນນີ້ ຄວາມໝາຍກໍຄື ແຕ່ລະບລັອກຫັ້ນນະ ຈາກ 0 ໄປຫາ 4 ນີ້ໝາຍເຖິງຫຍັງ? ໝາຍເຖິງຕົວວັດນະນີ້ ໄມ້ບັນທັດວັດນະນີ້. ໂອເຄ ແລ້ວຕໍ່ໄປບາດນີ້ນະ ເຮົາໃສ່ສັນຍະລັກແລ້ວ ເຮົາຊິໄປໃສ່ຫຍັງ? ຄັນເຮົາຢາກໃສ່ scale bar ໄດ້ບໍ່? ໄດ້ ໄດ້. ເຮົາຢາກໃສ່ຕົວໃດຕົວໜຶ່ງກໍໄດ້. ຄັນບໍ່ເຊື່ອກໍ 1 ຊັງຕີແມັດນີ້ ເຮົາມາເລືອກເບິ່ງຢູ່ນີ້ກໍໄດ້ເນາະ. ຄລິກໃສ່ນີ້ ມັນຈະອອກເປັນຫຍັງ? 2 ກິໂລແມັດນີ້ ເຫັນບໍ່? ເຮົາບໍ່ຈຳເປັນຕ້ອງອັນນັ້ນກໍໄດ້ນີ້ ເຫັນບໍ່? ມັນຈະໄລ່ໃຫ້ເອງ ມັນນີ້ 1 ຊັງຕີແມັດເທົ່າກັບ 2 ກິໂລແມັດ. ຖ້າເຮົາບໍ່ເຊື່ອວ່າແມ່ນ 2 ກິໂລແມັດແທ້ນະ ມັນສຳຄັນກັບເຮົາຕັ້ງຢູ່ທີ່ໃດ. ຄັນເຮົາຕັ້ງຢູ່ທີ່ປ່ຽນ ມັນກໍປ່ຽນປັບແລ້ວໃດ. ເຮົາປ່ຽນຢູ່ນີ້ ໄມ້ແມັດຕົວນີ້ກໍປ່ຽນນຳນີ້ນະ. ໄມ້ແມັດ 0 4 8 16 24 32 ນະ ມັນໄປເທື່ອລະຈັກແມັດ ໄປເທື່ອລະຈັກກິໂລແມັດ ຄວາມໝາຍມັນກໍໄດ້. Insert Scale Text ເນາະ ແລ້ວເຮົາໄປເລືອກເອົາໂຕທຳອິດນີ້ເນາະ 1/1,000,000 ນີ້ ອັນນີ້ແມ່ນໂຕແບບມັນ. ຄັນເຮົາຢາກຮູ້ເປັນໄລ່ເປັນກິໂລແມັດ ເຮົາກໍໃສ່ໂຕນີ້, ເຮົາຢາກຮູ້ເປັນໄລ່ເປັນແມັດເຕີ ເຮົາກໍໃສ່ໂຕນີ້ເນາະ. 1 ຊັງຕີແມັດເທົ່າກັບ 10,000 ແມັດນີ້ນະ, ຄລິກໃສ່ໂຕນີ້ ມັນກໍເທົ່າກັບ 2,000 ແມັດ ເຫັນບໍ່? ສຳລັບມາດຕາສ່ວນ 1/200,000 ມັນຈະອອກມາແລ້ວ 1 ຊັງຕີແມັດເທົ່າກັບ 2,000 ແມັດ. ມັນຈະອອກມາ ມັນໄລ່ໃຫ້ເຮົາໂດຍອັດຕະໂນມັດ. ອັນນີ້ແມ່ນມາດຕາສ່ວນຂອງມັນເນາະ. ຊັ້ນ ອັນໃດ? ຂະຫຍາຍອອກໄປໜ້ອຍໜຶ່ງເນາະ, ບໍ່ໃຫ້ມັນໃຫຍ່ເກີນໄປໃດ໋. ໃຫຍ່ຫຼາຍກໍບໍ່ໄດ້ເນາະ. ເອົາ ຄລິກໃສ່ນີ້ເນາະ ໄດ້ບໍ່? 1/2,000. ອັນໃດ? ເອົາໄມ້ຕົວໃດ? ຕົວໄຟ ໄຟອອກອາຈານ. ຫື? ຕົວແອດເທັກ ຕົວ ກໍເປັນ 1/200,000 ນີ້ ປ່ຽນ ມັນກໍບໍ່ຂຶ້ນຫຍັງຢູ່ເລີຍ ຕົວບ່ອນປ່ຽນພາສາອີ່ຫຍັງ. ນ້ອງຝາກຄົນລົງມາ ໃຫ້ຮູ້ ຕໍ່ໄປ ບໍ່ເຂົ້າໄປນີ້ ເຂົ້າໄປສ້າງແຜນ. ບັດນີ້ມັນມີຊື່ ມີສັນຍະລັກ ມີຫຍັງໝົດເລີຍເນາະ. ມີຄົບໝົດແລ້ວ. ເຮົາກໍໄປຫຍັງ ເອົາຕົວຢ່າງຄືຕົວນີ້ມັນນ້ອຍ ເຮົາກໍໄປໃສ່ 37 38 40 ຫຍັງກໍແລ້ວແຕ່. ແລ້ວແຕ່ເຮົາມັກ. ໃສ່ຟອນຂະໜາດ 40 ກໍໄດ້ເນາະ ຊື່ມັນນະ. ບາດນີ້ ຕົວນີ້ຄັນມັນນ້ອຍເກີນໄປ ເຮົາກໍຂະຫຍາຍໃຫ້ມັນເປັນ 14 ບໍ່ ຫຼືວ່າ 16 ກໍໄດ້. ຈຸດທີ່ຕັ້ງບ້ານນີ້ນະ ຂະຫຍາຍເປັນ 16 ບໍ່ ຂະຫຍາຍຂຶ້ນ. ໄປໃສ່ເສັ້ນແບ່ງສາຍຂະໜານ ເຂົ້າໄປວິວ ເລືອກ Data Frame Property. ໄດ້ບໍ່? ຈາກນັ້ນຄລິກເສັ້ນແທັບປີກເບື້ອງຂວາມືສຸດນີ້ເນາະ. ເຂົ້າໄປເມນູວິວ ເລືອກ Data ນີ້ນະ Data Frame Property ນະ. ຄລິກໃສ່ປຸ່ມ New Grid New Grid ຄລິກໃສ່ໂຕທີສອງບາດນີ້ເນາະ. ໂຕທຳອິດເປັນເສັ້ນແບ່ງສາຍຂະໜານ ເປັນອົງສາ ເຫັນບໍ່? ບໍ່ໃສ່ອົງສາ ເອົາເລີຍ ໂຕທີສອງ ເປັນ Grid ເນາະ. ຄລິກໃສ່ປຸ່ມ Next Next ມາຄລິກ ແລ້ວມາຕັ້ງຄ່າໃຫ້ມັນເທົ່າກັນເນາະ 10,000 ຄືກັນ 10,000 ແມັດ ໝາຍເຖິງຕາກະໂລໜຶ່ງເທົ່າກັບ 10,000 ແມັດ 10,000 ແມັດ ໃນຕົວຈິງໄດ໋ນີ້ 10,000 ແມັດໃນແຜນທີ່ນີ້ນະ ທຽບໃສ່ 10,000 ແມັດ 10,000 ແມັດເນາະ ຕາກະໂລໜຶ່ງເທົ່າກັບ 10,000 ແມັດ. ຄລິກປຸ່ມ Next ຕໍ່ໄປ ຄລິກປຸ່ມ Next ຕໍ່ໄປ ແລ້ວມາຄລິກເຄື່ອງໝາຍຖືກໃສ່ ຕົວນີ້ແມ່ນກອບຂອງເສັ້ນກຣີດເນາະ ຕົວນີ້ແມ່ນກອບຂອງຫຍັງ? ຂອງໂຕໜັງສື ຕົວເລກ ຕົວເລກບອກຈຸດພິກັດຫັ້ນນະ. ຄລິກປຸ່ມ Finish ບໍ່ ບາດນີ້ເຮົາໄປຕັ້ງຟອນເນາະ ຄລິກໃສ່ປຸ່ມ Property ຟອນ ເຮົາຊິເອົາຟອນຫຍັງ? ພາສາອັງກິດສ່ວນໃຫຍ່ແລ້ວເຂົາມັກໃສ່ເປັນ Times New Roman ເນາະ Times New Roman ນີ້ນະ ຂະໜາດຂອງຟອນໃສ່ເປັນ 16 ເອົາ ແລ້ວກໍຄລິກໂອເຄເນາະ. ຄລິກໂອເຄ ມາເຮັດເປັນຄລິບອີກແລ້ວເນາະ. ບໍ່ທັນປານນີ້ຫວານີ້ນະ. ອາຈານລາວກົດກ່ອນເລີຍ. ໂອ້ ຕົວນີ້ໃຊ່ໄໝ? ເບິ່ງເອົາ ຈາກນັ້ນເຮົາກໍຊິໄດ້ແນວນີ້ແຫຼະເນາະ ເນາະ. ເອົາ ຕົວຢ່າງອັນ ກອບທາງນອກມັນນີ້ແຫຼະ ເຂົາເອີ້ນໂຕນັ້ນນະ ມັນຕິດກັບຕົວເລກ ເຮົາກໍດຶງຍືດອອກໄປເນາະ ດຶງຍືດອອກໄປໃຫ້ມັນ ບໍ່ໃຫ້ມັນຕິດກັບຕົວເລກ. ດີ ພໍງາມໜ້ອຍໜຶ່ງເນາະ ບໍ່ ໂຕສັນຍະລັກ ຄັນເຮົາເຫັນອັນນີ້ ເຮົາບໍ່ຢາກໃຫ້ມັນອັນນີ້ ເຮົາກໍຄລິກໃສ່ ຄລິກໃສ່ສັນຍະລັກນີ້ ຄລິກຂວາມື ເລືອກ Property ເຟຣມເດ້ ໂຕນັ້ນ ເຮົາກໍມາເລືອກເອົາເປັນສີຂາວເລີຍກໍໄດ້ເນາະ ສີຂາວເລີຍ ໂອເຄບໍ່? ນີ້ນະ ຄລິກຂວາມືໃສ່ ເລືອກ Property ແລ້ວກໍຄລິກ Cap Frame Frame ນີ້ນະ Background ນີ້ນະ Background ນະ ເລືອກເປັນສີຂາວ ສີ White ເນາະ ເລືອກເປັນ White ຄລິກໂອເຄ ບາດນີ້ນະ ຄລິກໂອເຄເນາະ ເຮົາກໍຊິໄດ້ແບບນີ້ເນາະ. ສົ່ງອອກ ບາດນີ້ນະ ແລ້ວລະຊິ ປະກອບໜ້າທີ່ກໍສົ່ງອອກ ເຂົ້າໄປໄຟລ໌ ເລືອກ Export Map ເຂົ້າໄປເມນູໄຟລ໌ ເລືອກ Export Map Export Map ແລ້ວກໍໄປເລືອກເປັນຊ່ອງ C ເນາະ ບ່ອນເຮົາເກັບໄວ້ນະ ຊ່ອງ C. ສ່ວນໃຫຍ່ແລ້ວບາງຄົນກໍຄລິກໃສ່ຕົວນີ້ແລ້ວເພິ່ນບໍ່ໄດ້ຮູ້ຈັກໃດ ເພິ່ນຄລິກແລ້ວເພິ່ນເຊບໄປເລີຍ ເຊບໄປເລີຍ ແລ້ວຮູ້ວ່າຕົວເອງເຊບຢູ່ໃສ ບໍ່ໄດ້ແບບນັ້ນເນາະ. ຕ້ອງຈື່ວ່າເຮົາສ້າງໂຟນເດີ ໂຟນເດີຫຍັງ ເຮົາສ້າງແຜນທີ່ຫຍັງ ແຜນທີ່ເມືອງຊຳເໜືອ ເຮົາກໍມາສ້າງໂຟນເດີຢູ່ຊຳເໜືອ ເຮົາກໍບໍ່ຄລິກໃສ່ພີ້ເນາະ ຕ້ອງມາເຊບໄວ້ຢູ່ພີ້ ຂຽນຊື່ໃສ່ບາດນີ້ເນາະ. ແຜນທີ່ເມືອງຊຳເໜືອ ເອົາສົມມຸດ ແຜນທີ່ເມືອງຊຳເໜືອ ແລ້ວກະໂຕທີສອງນີ້ເນາະ ຫ້ອງສອງນີ້ເລືອກເປັນ JPEG ເນາະ ເລືອກເປັນ JPEG ເອົາຫ້ອງ JPEG ເຫັນບໍ່ ຂ້າງຫຼັງຫັ້ນນະ ເບິ່ງໄດ້ເວົ້າແລ້ວ ບໍ່ແມ່ນຊິກົ້ມງຸບໆ ແຕ່ຢູ່ໃນຈໍຄອມຫັ້ນໃດ. ແລ້ວ resolution ແມ່ນຄວາມລະອຽດຂອງແຜນທີ່ ຕັ້ງເປັນ 300 300 DPI ຄວາມລະອຽດຂອງມັນເນາະ. ແລ້ວກົດປຸ່ມເຊບ ເຊບແລ້ວມັນກໍຊິເຊບໃຫ້ ແລ້ວ ແລ້ວ ແຜນທີ່ນະ 300 300.